ສະບາຍດີທຸກຄົນເນາະ. ມີຫຼາຍຄົນບໍ່ເຂົ້າໃຈເລື່ອງເຄື່ອງມືໂຕນີ້ເນາະ ແລ້ວກະມັນໃຊ້ງານໄດ້ຈິງບໍ່ເນາະ. ຊຸມື້ນີ້ນະເນາະ ປະເທດທີ່ເຂົາຜະລິດນີ້ນະ ແທບເຂົາເຈົ້າຈະບໍ່ໃສ່ສະຫວ່ານເລີຍນະເນາະ. ຂ້ອຍເວົ້າຄວາມຈິງແຫຼະເນາະ ທີ່ຂ້ອຍເອົາມາຂາຍນີ້ ເພາະຂ້ອຍເຄີຍໃຊ້ງານຕົວຈິງ ແລ້ວຂ້ອຍຈຶ່ງສາມາດເອົາມາປະກາດຂາຍ ແລ້ວກະໃຫ້ທຸກຄົນໄດ້ນຳໃຊ້ນຳກັນເນາະ. ເພາະວ່າຂ້ອຍປະທັບໃຈໃນການເຮັດວຽກຫຼາຍ ແລ້ວກະມັນ ເອີ້ນວ່າມັນປະຢັດເວລາຫຼາຍທີ່ສຸດໃນເວລາເຮົາເຮັດວຽກເນາະ. ເຮັດໃຫ້ວຽກເຮົານີ້ໄວ ແລ້ວກະບໍ່ເມື່ອຍອີກ ເຮັດວຽກບໍ່ເມື່ອຍເນາະ. ໃຫ້ເຮົາມາສົມທຽບເບິ່ງເວລາເຮົາໃສ່ສະຫວ່ານເນາະ. ສົມມຸດວ່າຂ້ອຍຊິສົມທຽບໃສ່ສະຫວ່ານເນາະ ຕິດຕັ້ງບລັອກກ້ອງລອຍໄຟຟ້ານີ້ນະເນາະ. ເຈົ້າສີແລ້ວເຈົ້າຍັງມາຕອກໜອນຈັບເນາະ ໜອນຢາງ. ຈາກນັ້ນເຮົາຈຶ່ງຫັນໂຕນີ້ ເຈົ້າບໍ່ຈຳເປັນຕ້ອງມາເຈາະ ແຄ່ເຮົາເອົາລູກໂຕນີ້ນະ ລູກນີ້ນະ ມາຍັດໃສ່ໂຕນີ້ນະ ຍິງເຂົ້າໄປໄດ້ເລີຍ. ມັນປະຢັດເວລາຫຼາຍທີ່ສຸດເລີຍ ວຽກໄວອີກ ໄປໜ້າເລີຍເນາະ ໂຕນີ້ນະ. ແຖມເວລາໄຟຟ້າດັບ ຫຼື ແບັດເຕີຣີອ່ອນ ໂຕນີ້ຍັງໄດ້ເຮັດວຽກຕໍ່ເລີຍ ໂຕນີ້ນະ. ບໍ່ວ່າຈະເປັນງານໜັກງານເບົາເນາະ ລູກມັນນີ້ມັນມີຫຼາຍແບບເດ້. ລູກມັນສາມາດຫັນກຽວໄດ້ ຫັນນັອດໄດ້ກໍມີ. ເວລາເຮົາຍິງປຸບ ເຮົາສາມາດເອົາຫົວນັອດຫັນໄດ້ເລີຍເນາະ. ຄືມັນມີຫຼາຍແບບ ແຕ່ວ່ານຳຂ້າພະເຈົ້າມັນມີແບບນີ້ ແຕ່ວ່າບໍ່ເປັນຫຍັງ ຖ້າວ່າທຸກຄົນສົນໃຈໃນແບບນີ້ກໍໄດ້ເນາະ. ມັນມີໂຕຈັບທໍ່ ສ້າງທໍ່ ສ້າງແອ ສ້າງເພດານ ສ້າງໄຟຟ້າເນາະ ທຸກປະເພດຊ່າງ ງານໜັກ ງານເບົາ ງານຕິດຕັ້ງດອກໄຟ ໂຄມໄຟ ຈຳເປັນໃນການໃຊ້ເຄື່ອງມືໂຕນີ້ເນາະ. ເພາະວ່າ ຊິວ່າຈັ່ງໃດວະ ເພາະຄົນຈີນນະ ຊຸມື້ນີ້ເຂົາບໍ່ສູ້ໃຊ້ແຫຼະສະຫວ່ານນະ ເຂົາໃຊ້ແຕ່ລຸ້ນນີ້. ຮູ້ບໍ່ ເວລາເຂົາເຈົ້າຕິດຕັ້ງອີ່ຫຍັງ ເຮັດເພດານແຖວຕຶກໃຫຍ່ໆ ຕຶກໃຫຍ່ໆນະ ເຂົາຍຶດສີລາຍນະ ໃສ່ພື້ນ ແຜ່ນພື້ນເນາະ. ເຂົາເອົາໂຕນີ້ແຫຼະຍິງນະ ເອົາໂຕນີ້ຍິງເນາະ. ໃຫ້ທຸກຄົນໄປເບິ່ງໂລດ ບໍ່ເຊື່ອ ໃຫ້ໄປສັງເກດເບິ່ງເນາະ. ຄືມັນໃຊ້ງານດີ ຂ້ອຍສາມາດກາຣັນຕີໄດ້ເລີຍ ຮັບປະກັນຄຸນນະພາບມັນ. ເຈົ້າຊື້ລາຄາທີ່ຂ້ອຍຂາຍນະ 300,000 ນີ້ນະ ຄຸ້ມສຸດໆ ດີກວ່າເຈົ້າໄປຊື້ສະຫວ່ານ 5-6 ແສນ ເຜີໆລຸ້ນບໍ່ດີ ເຈົ້າກໍເສຍເງິນໄປລ້າໆເນາະ. ຊື້ 300,000 ນີ້ຈົບເລີຍເນາະ ໃຊ້ງານ. ລູກເຂົາແຖມມາໃຫ້ສອງຖົງ ນີ້ເຫັນບໍ່ ລູກມັນບັກຫຼາຍໆ ນີ້ເຫັນບໍ່ ນີ້. ຂ້ອຍກາຣັນຕີເລີຍວ່າງານນີ້ ເຈົ້າຈະບໍ່ຜິດຫວັງແນ່ນອນເນາະ. ຖ້າຜູ້ໃດສົນໃຈເນາະ ຮີບທັກມາໄດ້ ເພາະຂ້ອຍເຄີຍໃຊ້ມາແລ້ວ ເຄີຍໃຊ້ມາແລ້ວ ເຄີຍຕົວຢ່າງມາແລ້ວ ເຄີຍທົດລອງມາແລ້ວ ຂ້ອຍຈຶ່ງສາມາດກາຣັນຕີໄດ້ວ່າມັນໃຊ້ໄດ້ຈິງແນ່ນອນເນາະ. ພວກຊ່າງໄຟ ຊ່າງເພດານ ຊ່າງນ້ຳປະປາ ຊ່າງຕິດຕັ້ງໂຄມໄຟ ດອກໄຟ ອີ່ຫຍັງຕ່າງໆ ໂດຍສະເພາະຊ່າງກ່ຽວກັບ ເຮັດກ່ຽວກັບຕິດຕັ້ງພວກຄອນກຣີດນີ້ນະເນາະ ຍິງອີ່ຫຍັງຕ່າງໆນີ້ນະ ຕິດຕັ້ງແອນີ້ນະເນາະ. ຖ້າຜູ້ໃດເຈີງານໜ້າເຫຼັກນີ້ນະ ຍິງໂຕນີ້ເລີຍ. ສະຫວ່ານນັ້ນ ມັນບໍ່ໄດ້ເຂົ້າງ່າຍເດ້ ຊິບອກໃຫ້ ມັນບໍ່ໄດ້ເຂົ້າງ່າຍເດີ້ ເຈາະນະ ລູກເຈາະເຫຼັກນະ ເຮົາເມື່ອຍຊ້ຳເນາະ. ໂຕນີ້ຫັ້ນນະ ປຶ້ມ ບາດດຽວລຽບຮ້ອຍເນາະ ບໍ່ຮອດ 2 ວິນາທີ. ຖ້າຜູ້ໃດສົນໃຈເນາະ ໃຫ້ຕິດຕໍ່ຫາຂ້າພະເຈົ້າໄດ້ເລີຍເນາະ. ຖ້າຕ້ອງການລູກແບບໃດແບບໃດກໍສາມາດທັກຫາໄດ້ເນາະ. ຂ້ອຍຍິນດີທີ່ຈະໃຫ້ ຈະໄປຊື້ໃຫ້ທຸກຄົນໄດ້ໃຊ້ເນາະ. ຖ້າບໍ່ຢາກຊື້ຕໍ່ຈາກຂ້າພະເຈົ້າ, ຂ້ອຍກໍບໍ່ເອົາກຳໄລກໍໄດ້ ຖ້າທຸກຄົນຢາກໄດ້ລູກນະ, ແຄ່ເຈົ້າໂອນເງິນມາໃຫ້ຂ້ອຍ, ຂ້ອຍຈະໄປຊື້, ຂ້ອຍຈັດສົ່ງໃຫ້ເຈົ້າກໍໄດ້. ຂໍແຕ່ເຈົ້າຊື້ອັນນີ້ຊ່ວຍຂ້ອຍນີ້ນະ, ໂຕນີ້ນຳຂ້ອຍນີ້. ເຫຼືອນັ້ນລູກເຈົ້າບໍ່ຕ້ອງສັ່ງຊື້ຈາກຂ້ອຍກໍໄດ້. ຂ້ອຍຊື້ໃຫ້ເຈົ້າ, ແຕ່ຂ້ອຍບໍ່ໄດ້ກິນກຳໄລຈາກເຈົ້າເນາະ. ຂ້ອຍຊື້ໃຫ້ເຈົ້າໄດ້, ແຕ່ຂ້ອຍບໍ່ໄດ້ກິນກຳໄລຈາກເຈົ້າເນາະ. ຈະໂອນເງິນຕາມລາຄາທີ່ເຂົາຂາຍຕາມທ້ອງຕະຫຼາດເນາະ. ເຄື່ອງໂຕນີ້ນະ ມັນບໍ່ໄດ້ຂາຍງ່າຍໆເດີ, ມັນບໍ່ໄດ້ມີງ່າຍໆເດີ, ຫາຍາກເດີເນາະ. ໃຫ້ເຂົ້າໃຈແນວນັ້ນ, ມັນບໍ່ໄດ້ຫາງ່າຍໆເດີ, ຕາມທ້ອງຕະຫຼາດບໍ່ມີ. ຖ້າຜູ້ໃດຢາກໄດ້ເນາະ, ທັກຫາຂ້າພະເຈົ້າຄົນດຽວທີ່ຮູ້ບ່ອນຂາຍນະເນາະ. ຢູ່ລາວເຮົານີ້ຫາຍາກ, ຫາຍາກແທ້ໆ. ສັ່ງຢູ່ຈີນພຸ້ນ ຈັກເປັນເດືອນຈັ່ງຊິມາເນາະ. ແຕ່ຂ້ອຍຮູ້ບ່ອນຂາຍນະເນາະ, ສັ່ງຢູ່ຈີນນີ້ເປັນເດືອນມານະ, ເພາະວ່າໂດຍສະເພາະຊ່ວງນີ້ເປັນລະດູຝົນ ເສັ້ນທາງມັນກໍຍາກແດ່ເນາະ. ໂຕນີ້ນະ ລາຄາເຂົາຂາຍນະ ລາຄາສົ່ງນະຖືກໆເນາະ, ກະບໍ່ຕ່າງອີ່ຫຍັງກັບສະຫວ່ານຫັ້ນແຫຼະເນາະ. ນັອດເບິດເຈົ້າກໍຊື້ຄືເກົ່າເນາະ, ອັນນີ້ຄືກັນ ຖ້າເບິດເຈົ້າກໍຊື້ຄືເກົ່າ, ຕ່າງແຕ່ວ່າໂຕນີ້ມັນບໍ່ໄດ້ໃສ່ໄຟເນາະ, ມັນອັດດ້ວຍແຮງດັນແກັສນີ້ລົມໆເນາະ. ໃຫ້ທຸກຄົນເຂົ້າໃຈແນວນັ້ນເນາະ. ຖ້າຜູ້ໃດສົນໃຈນະ ຜູ້ໃດທີ່ເປັນຊ່າງນະຕອນນີ້ ຕ້ອງການຈະໄດ້ເຄື່ອງມືຕິດຕັ້ງອຸປະກອນຕາມໜ້າວຽກຂອງທ່ານ, ຮູ້ສຶກຖ້າວ່າມັນຍາກກວ່າສະຫວ່ານອີກ ກໍລອງເອົາໄປໃສ່ໂຕນີ້ເບິ່ງ. ຂ້ອຍເຫັນມື້ນັ້ນຊ່າງໄປຕິດຕັ້ງຝາກັ້ງນະ, ເຂົາເຈົ້າຕິດຕັ້ງຝາກັ້ງ ໂອ້ຍ ເຈາະ ຮູ້ບໍ່ ເຈາະຫັ້ນນະ, ເວລາເຈາະຫັ້ນນະ ໂດຍສະເພາະເຮືອນທີ່ເຂົາເຈົ້າແລ້ວອະນາໄມລຽບຮ້ອຍນີ້ ຂໍ້ເສຍຂອງມັນຄືມັນເປື້ອນເນາະ ຂີ້ຝຸ່ນ. ໂຕນີ້ສຳບາຍ ບໍ່ເປື້ອນອີກ ປະຢັດເວລາ ງ່າຍທີ່ສຸດອີກ. ວຽກເຮົາກໍແລ້ວໄວ. ບໍ່ເຊື່ອກໍລອງເບິ່ງເນາະ, ພວກເຈົ້າກໍເລື່ອນເບິ່ງໃນວິດີໂອຂ້ອຍທີ່ຜ່ານມາເນາະ, ຂ້າພະເຈົ້າບໍ່ເຊື່ອເນາະ. ຂ້ອຍກາລັນຕີນີ້ລະ 1 ປີຮັບປະກັນໂລດ ຄຸນນະພາບມັນເນາະ. ເອົາ ຜູ້ໃດທີ່ສົນໃຈ ໃຫ້ທັກຫາຂ້າພະເຈົ້າໄດ້ເລີຍເນາະ, ຂ້ອຍຊິຈັດສົ່ງໃຫ້ຟຣີເລີຍ ທົ່ວແຂວງເນາະ, ບໍ່ວ່າຈະເປັນພາກໃຕ້ ພາກກາງ ພາກເໜືອເນາະ, ພາກໃດກໍແລ້ວແຕ່ເນາະ, ຂໍແຕ່ຢ່າໄປມຸດໃນຮູປູພໍ. ເອົາ ສ່ຳນີ້ແຫຼະ.